ານມາຝັ່ງນີ້ນະຈ໊ະ ອາຈານມາຝັ່ງນີ້ດີກວ່າ ໃຫ້ເຈົ້າພາບນັ່ງຕົງກາງ. ເຂົາບອກວ່າຂຶ້ນມາ ຂຶ້ນມາ ເຂົາເຈົ້າກໍບໍ່ໄດ້ຍິນ. ບໍ່ຟ້າວໃຈຮ້ອນແມ້ ເພິ່ນຊິພາໄປຢູ່ພຸ້ນນີ້ ມີທ່ານ ແຕ່ລະທ່ານ ທ່ານ ດຽວນີ້ທ່ານທີສອງ ເຮົາຕ້ອງໄດ້ດຳນາກ່ອນນີ້ ລູກກາທ່າຮຽບຮ້ອຍ. ສາທຸ ຕ້ອງໄດ້ແກ້ຜ້າສະບົງອອກເດ້. ບໍ່ ນ້ອງມາຢູ່ນີ້ທົດລອງ ລາວກໍດຳນານ້ອງແທ້ ເລີຍເອົາດິນຫ້ອງນີ້ໄປ. ມີເອົາແທ້ຕື່ມເລີຍເນາະ. ເອີ ມື້ນີ້ມາຊ້ອມກ່ອນ. ແຕ່ຝຣັ່ງນີ້ເຂົາເຈົ້າຈະ ບໍ່ແມ່ນພວກເມື່ອກີ້ນີ້ຫວາ ບໍ່ແມ່ນລົດຕູ້ເມື່ອກີ້ນີ້ ໄປແຕ່ເຊົ້າ ໄປແຕ່ເຊົ້າ. ເຂົາເຈົ້າກໍມາ ເຂົາເຈົ້າມີສູນ ອໍ ອາເຊັດ ເພິ່ນຈະມາສຳຫຼວດ. ໂອ້ ອາເຊັດມາ ຫອມກິນນະ ໃບຮວງເຂົ້າໃໝ່. ເຂົ້າໃໝ່ແຮ່ງຫອມເລີຍເນາະ ເຂົ້າແຕກ ເຂົ້າຮວງໃໝ່. ແລ້ວບໍ່ພາກັນຫິ້ວອັນຕູ້ລຳໂພງມັນມານຳນີ້. ເອົາມານຳແລ້ວບໍ່ໄດ້ກັບແລ້ວ. ເລື່ອງມາເລີຍອາຈານ. ນັ່ງທາງໜ້າພຸ້ນເດ້ແມ່ ເດ້ທຸ ນັ່ງທາງໜ້າພຸ້ນທຸ. ກຸບກໍບໍ່ວ່າງເລີຍນີ້. ເອົາໄວ້ໄພວັນເດ້. ໂອ້. ຖ້າເຮົາຕ້ອງໄປດຳນາບໍ່? ແມ່ນ ໂອ້ ຍັງໃຫ້ໜຶ່ງເດ້. ເພິ່ນກໍບໍ່ໃຫ້ດຳ. ໂອ້ ຜູ້ຍິງ ຜູ້ຊາຍລະໄດ້. ສະບາຍດີທຸກຄົນທີ່ໄດ້ມາຢາມເບິ່ງແຍງສາວພວກເຮົາເນາະ. ດຽວໃຫ້ນ້ອງເນາະ ກ່າວໜ້ອຍນະ. ເຈົ້າເນາະ ຂໍນ້ອມນະມັດສະການສາທຸທັງສອງອົງ ແລ້ວກະຂໍຮຽນທາງທ່ານອາຈານທັງໝົດເນາະ ພ້ອມດ້ວຍຜູ້ຈັດການຂອງສວນລິດອິງແລນແຫ່ງນີ້ເນາະ ທີ່ເຄົາລົບນັບຖື ພ້ອມດ້ວຍບັນດານັກສຶກສາທັງໝົດ. ສຳລັບຈຸດປະສົງຂອງການຢ້ຽມຢາມໃນມື້ນີ້ ກໍຄືວ່າທາງພວກເຮົາເນາະ ນັກສຶກສາຕໍ່ເນື່ອງປະລິນຍາໂທ ທີ່ວ່າຮຽນຢູ່ໃນສາຂາວິຊາການພັດທະນາສີຂຽວແບບຍືນຍົງເນາະ. ສະນັ້ນກໍໄດ້ມີການປຶກສາຫາລືກັນຢູ່ເນາະ ວ່າພວກເຮົາຈະໄປທັດສະນະຢູ່ໃສ ເພື່ອໃຫ້ມັນຕິດພັນກັບສິ່ງທີ່ພວກເຮົາຮຽນມາ. ກໍຄົ້ນຄວ້າເນາະ ທຳອິດວ່າຊິໄປຮອດຫົງສາພຸ້ນ ແຕ່ວ່າຫຼຸດລົງມາ ຫຼຸດລົງມາ ມາຮອດປົງຫວານເນາະ. ມື້ນີ້ກໍຖືວ່າເປັນໂອກາດດີທີ່ວ່າໄດ້ເຂົ້າທັດສະນະສຶກສາຢູ່ໃນສະຖານທີ່ແຫ່ງນີ້. ແຕ່ວ່າເຖິງຢ່າງໃດກໍດີເນາະ ສິ່ງທີ່ມາທັດສະນະໃນມື້ນີ້ ພວກເຮົາຈະພະຍາຍາມຮຽນຮູ້ ແລ້ວກໍຖອດຖອນບົດຮຽນ ເພື່ອເອົາມາໃຊ້ໃນການພັດທະນາ ໃນການເຮັດວຽກເນາະ ຂອງສາຂາຕ່າງໆ ໃນຂັ້ນຕອນຕໍ່ໄປ. ສະນັ້ນໃນໂອກາດນີ້ເນາະ ຂ້າພະເຈົ້າກະຂໍມອບໃຫ້ທາງສວນລິດອິງແລນແຫ່ງນີ້ເນາະ ເປັນຜູ້ນຳສະເໜີ ແລ້ວກະແນະນຳກ່ຽວກັບສິ່ງຕ່າງໆ ທີ່ຢາກຖ່າຍທອດໃຫ້ກັບພວກເຮົາໃນໂອກາດຕໍ່ໄປເນາະ. ຂໍຮຽນເຊີນ. ໂອກາດໜຶ່ງເນາະ ວາງເປັນ ໂອເຄ ກະກ່ອນອື່ນກະຂໍໂທດຂໍອະໄພເນາະ ໄດ້ຢືນອະທິບາຍໜຶ່ງ ເພາະວ່ານັ່ງຕ່ຳຢ້ານສຽງນະ ທາງຫຼັງຊິບໍ່ເຫັນ. ກະກ່ອນອື່ນກະຂອບໃຈເນາະ ທີ່ວ່າຍິນດີຕ້ອນຮັບ ທີ່ວ່ານັກຮຽນນັກສຶກສາເນາະ ຄູບາອາຈານໄດ້ມາຢ້ຽມຢາມບໍລິສັດລິດອິງແລນຂອງພວກເຮົາເນາະ. ກ່ອນອື່ນກະຂ້າພະເຈົ້າຂໍແນະນຳຕົວເອງໜ້ອຍໜຶ່ງເນາະ. ຂ້າພະເຈົ້າຊື່ສຽງເນາະ ສຽງສະແດງວ່າເປັນນັກບວດເນາະ ສຽງລຸຍ. ຢູ່ບ້ານເກີດເມືອງນອນແມ່ນຢູ່ໜອງຊາຍໃຕ້ເນາະ ບ້ານຈອມແຂນເກົ່າ ຄັນເນາະ ໄດ້ຍ້າຍມາຢູ່ຫຼວງພະບາງ ເປັນ ປັນຈົວ ບວດຈົວຢູ່ພຸ້ນແຫຼະ ມາຮຽນຢູ່ຫຼວງພະບາງປີ 90 ສິກປີ 96 ເນາະ ຫຼັງຈາກຈົບອັນນ່າ ມ.6 ວັນນີ້ກໍວັດສົບ ປີແລກແລ້ວເນາະ ຈາກສິກມາແລ້ວກໍເຮັດວຽກຕາມບ້ານພັກໂຮງແຮມ ຕາມຮ້ານອາຫານທົ່ວໄປນີ້ແຫຼະເນາະ ແລ້ວກໍໄດ້ເຮັດເປັນໄກນຳທ່ຽວ ປີ 2008 ຮອດປີ 2018 ເນາະ ປະຈຳຢູ່ບໍລິສັດນາຄາລາດ ວ່າຊັ້ນຊະເນາະ ແຕ່ວ່າ 17 18 ແຂວງນີ້ເກືອບວ່າໄປໝົດ ພາກເໜືອຈຳໃຕ້ ພານັກທ່ອງທ່ຽວໄປທ່ຽວ ແລ້ວກະປີ 2018 ກໍມາຈອຍໃນໂຮງຮຽນຟາມນີ້ ກ່ອນໜ້າໂຄວິດ ວ່າຊັ້ນເນາະ ມາຈອຍຢູ່ນີ້ໄດ້ກໍເຖິງປັດຈຸບັນນີ້ກໍເກືອບຈະຮອດເກືອບ 10 ປີແລ້ວ ວ່າຊັ້ນຊະເນາະ ປີ 2008 18 ກໍ 2020 17 ນີ້ເນາະ ແລ້ວກະ ຕົວນີ້ເນາະ ອັນນ່າ ບໍລິສັດລິງແລນຟາມເຮົານີ້ເປັນບໍລິສັດທີ່ວ່າລັດເອກະຊົນ ວ່າຊັ້ນເນາະ ວ່າເອັນເຕີໄພຣສ ລັດເອກະຊົນ ຕົວນີ້ເປັນໂຄງການ ກໍຊິວ່າເປັນຂອງຕ່າງປະເທດເນາະ ຕ່າງປະເທດ ຂໍນັ່ງດູກັນເດີ ຖ້າວ່າທ່ານນັກຮຽນຄົນໃດເນາະ ທ່ານໃດທີ່ບໍ່ເຂົ້າໃຈ ຫຼືວ່າມີຄຳຖາມເນາະ ຖາມເວລາຂ້າພະເຈົ້າອະທິບາຍເນາະ ກະສືບຕໍ່ໂຄງການຂອງຕົວນີ້ ເປັນໂຄງການຂອງຕ່າງປະເທດ ສົ່ງເສີມແຫຼ່ງທ່ອງທ່ຽວກະສິກຳ ໝາຍຄວາມວ່າຢູ່ແຖວນ້ຳເມືອງໃກ້ໆນີ້ ຂ້າພະເຈົ້າຄິດວ່າມີແຕ່ບ່ອນນີ້ອະມໍກວ່າເພິ່ນ ແຄ່ 4 ກິໂລເນາະ ຈາກຫຼວງພະບາງ ໃຈກາງເມືອງມານີ້ ຂີ່ລົດກໍຊິແມ່ນປະມານ 10 ຫຼື 15 ນາທີເນາະ. ທຳອິດນະ ລະແມ່ນເຈົ້າຂອງແທ້ໆ ລະແມ່ນຢູ່ຕ່າງປະເທດ ຢູ່ອັງກິດເນາະ ລອນດອນ ອັງກິດຫັ້ນແຫຼະ ເພິ່ນມາເຫັນແລ້ວ ໂອ້ ໂຕນີ້ມັນເໝາະສະຖານທີ່ການປູກຝັງ ແລະ ຮັກສາມູນເຊື້ອການກະເສດ ວ່າຊັ້ນຊະເນາະ ແລ້ວເພິ່ນກໍເລີຍສຳປະທານເນາະ 50 ປີ ວ່າຊັ້ນຊະ 50 ປີ ແລ້ວເພິ່ນກໍມາຄົ້ນຄິດ ມາເບິ່ງວ່າ ໂອ້ ຄັນວ່າ ຖ້າວ່າເຮົາບໍ່ຮັກສາມູນເຊື້ອການກະເສດ ຫຼືວ່າຊາວນາ ກໍຊິໝົດໄປ ວ່າຊັ້ນຊະເນາະ ແລ້ວເພິ່ນກໍຕັດສິນໃຈລົງທຶນ ທຳອິດຫັ້ນ ລົງທຶນຫັ້ນຈະແມ່ນລິເລີ່ມປີ 2006 2006 ຮອດປີ 2008 ເປີດເປັນທາງການ ໝາຍຄວາມວ່າໃນໄລຍະ 2 ປີຫັ້ນ ການກໍ່ສ້າງເນາະ ລິເລີ່ມການກໍ່ສ້າງ ເປັນເຮືອນຄົວເອີຍ ເປັນສະຖານທີ່ຕ່າງໆ ຫ້ອງນ້ຳຕ່າງໆ ເປັນເຮືອນຕ່າງໆ ເປັນຫຼັງທີ່ເພິ່ນກໍ່ສ້າງວາງແຜນ ເປີດປີ 2008 ແລ້ວ ຕອນນັ້ນມີແຕ່ປູກຜັກອໍແກນິກ ປູກຜັກອໍແກນິກ ປູກຜັກເພິ່ນໄດ້ປະມານປີໜຶ່ງປີປາຍ ແລ້ວເພິ່ນກະມາຫັນປ່ຽນ ມາຫັນປ່ຽນ ອັນນ່າ ການປູກເຂົ້ານີ້ ເພິ່ນເອົາໄປສຶກສານຳໂຮງຮຽນກະເສດປາກເຊືອງ ຄື ດຣ. ທ່ານອຸໄທ ວ່າຊັ້ນເນາະ ບາງຄົນກໍຮູ້ ປຶກສາຫາລືເພິ່ນ ແລ້ວເພິ່ນກໍວາງແຜນໃຫ້ວ່າການຮັກສາເຂົ້າເດ ສັດຕູພືດເດຕ່າງໆເນາະ ເລີຍມາແຕ່ງເປັນພາສາອັງກິດບາດນີ້ ທຳອິດເຮົາຊິເຮັດແນວໃດກ່ອນເນາະ ເພິ່ນກໍເຮັດເປັນຂັ້ນຕອນເປັນພາສາລາວເນາະ ການເລືອກພັນເຂົ້າ ເມັດເຂົ້າຕ່າງໆ ມາແບ່ງ ໜ່ານກ້າ ຫວ່ານກ້າ ໄຖນາ ດຳນາ ກ່ຽວເຂົ້າ ຕີເຂົ້າ ຈາກພາສາລາວເປັນພາສາອັງກິດ ເພາະສະນັ້ນເຮົາກໍສາມາດເປີດເປັນທາງການໃຫ້ນັກທ່ອງທ່ຽວແຂກໃນຕ່າງປະເທດມາທ່ຽວຊົມ ມາຮຽນຮູ້ ຄັນວ່າເຂົາເອີ້ນສາທິດເນາະ ສາທິດການກະເສດ ສາທິດການເຮັດນາແບບດັ້ງເດີມ ວ່າຊັ້ນຊະເນາະ. ຢູ່ຕ່າງປະເທດເຂົາເຈົ້າຮູ້ແຕ່ເຂົ້າ ແຕ່ບໍ່ຮູ້ວ່າວິທີປູກ ວ່າວິທີປູກຮັກສາຈັກເດືອນເນາະ ຈະໄດ້ກິນເຂົ້າ ທຸບສ່ຳໃດ ກໍຈະໄດ້ກິນເຂົ້າເມັດໜຶ່ງ ວ່າຊັ້ນຊະເນາະ. ແລ້ວເປີດມາໄດ້ປີສອງປີ ກໍນັບຖືວ່າຕອບຮັບຜົນດີ ວ່າຊັ້ນເນາະ ກໍມີລູກຄ້າ ສ່ວນຫຼາຍກໍແມ່ນຄົນຢູໂຣບ ຕ່າງປະເທດ ວ່າຊັ້ນເນາະ. ຄົນເອເຊຍນີ້ບໍ່ຫຼາຍ ຄົນເອເຊຍເຮົານີ້ມີແຕ່ຍີ່ປຸ່ນ ສິງກະໂປ ຄົນໄທ ໄທຈະແມ່ນຄົນຢູ່ບາງກອກເນາະ ເຂົາເຈົ້າມັກຄອບຄົວ ມັກມາທ່ຽວ ໃຫ້ລູກຫຼານຫັ້ນຮຽນຮູ້ວິທີການເຮັດນາ ເຂົາເຈົ້າມັກເດ້ ວ່າໄຖນາ ດຳນາ ກ່ຽວເຂົ້າ ຕີເຂົ້າ ທີ່ຝຣັ່ງເທື່ອເພິ່ນຜູ້ນ້ອຍໆນີ້ກໍກຳລັງໄຖກັນລອຍໄປນຳໄຖເລີຍ. ມາເຖິງ ນະ ປັດຈຸບັນນີ້ຖືວ່າແຂກເຮົາກະເພີ່ມຂຶ້ນ ເພີ່ມຂຶ້ນແຕ່ລະປີ ສະເລ່ຍ ສະເລ່ຍນີ້ກໍຊິແມ່ນເດືອນໜຶ່ງ ສະເລ່ຍຊ່ວງລູກຊ່ວງຫາເຂົາຕ່າງກັນເນາະ ມື້ໜຶ່ງປະມານ 50 60 ຄົນຕໍ່ມື້. ໃນນັ້ນເຮົາຈະມີຢູ່ວ່າ ເຮົາຈະແບ່ງ 50 ຕໍ່ເດືອນ ເຮົາບອກ ເຮົາຈະແບ່ງ ເຮົາຈະມີສອງຊີຊັນເນາະ ແບບວ່າ half day morning ກັບ half day afternoon. ຕອນເຊົ້າເຮົາຈະເລີ່ມ 8 ໂມງເຄິ່ງ ຮອດ 11 ໂມງເຄິ່ງ ແລ້ວສູງສຸດຕອນເຊົ້າເຮົາຮັບໄດ້ປະມານ 40 ຕົວຢ່າງເນາະ. ໃນ 40 ຄົນຫັ້ນ ເຮົາຈະແບ່ງເປັນສີ່ກຸ່ມ ກຸ່ມລະ 10 ວ່າຊັ້ນຊະເນາະ. ຄັນວ່າ 10 20 ຄົນ 40 20 ຄົນ ມັນຈະຫຼາຍໂພດ ແລ້ວມັນນີ້ຄວາມຮູ້ເຈົ້າບໍ່ເຖິງ ເພາະວ່າເຂົາເຈົ້າບໍ່ໄດ້ຄວາມຮູ້ຈາກເຮົາ ເພາະເຮົາຢາກໃຫ້ມີຄຸນນະພາບ ວ່າຊັ້ນຊະ. ເພາະວ່າ 10 ຄົນຕໍ່ໄກຜູ້ໜຶ່ງ ຕໍ່ໄກຜູ້ໜຶ່ງ ແຂກຫັ້ນ ຈະແບ່ງເປັນຂັ້ນຕອນ. ແລ້ວໃນຂັ້ນຕອນທີ່ເຮັດໃນ 3 ຊົ່ວໂມງຫັ້ນ ເຮົາຈະມີຢູ່ 13 ຂັ້ນຕອນ ໝາຍຄວາມວ່າລິເລີ່ມຈາກເມັດເຂົ້າ ຈົນໄດ້ເຂົ້າມາກິນ ວ່າຊັ້ນ. ແຕ່ວ່າເຮົາເຮັດຫຍໍ້ ແຕ່ຕາມປົກກະຕິເຮົາເຮັດ ປົກກະຕິເຮົາກະປະມານ 3 ເດືອນຈະໄດ້ກ່ຽວ ແມ່ນບໍ່ນະ. ອັນນີ້ເຮົາເຮັດແຕ່ 3 ຊົ່ວໂມງ ຝຣັ່ງກໍຫົວຂວັນໄດ້ວ່າ ໂອ້ 3 ຊົ່ວໂມງໄດ້ກິນເຂົ້ານະ. ໃນ 3 ຊົ່ວໂມງ ຄືຂ້າພະເຈົ້າເມື່ອກີ້ເນາະ ຈະເລືອກພັນເຂົ້າ ແລ້ວກະເຮົາຈະໄປຫວ່ານກ້າ ແປງນາ ແລ້ວກະຫວ່ານກ້າ ແລ້ວກະໄປໄຖນາ ໄຖນາກໍມາຫຼົກກ້າ ຫຼົກກ້າແລ້ວກະໄປດຳນາ ຫຼົກກ້າ ໄຖນາກ່ອນ ໄຖນາແລ້ວລວດ ແລ້ວກະດຳ ແລ້ວກະກ່ຽວ ຕີ ຕຳ ຟັກ ມາ ໜຶ້ງເຂົ້າກິນ ຈົບ ຕາມຂັ້ນຕອນເປັນສະເຕັບ. ໂຕນີ້ນີ້ຖືວ່າຕາມທີ່ເຈົ້າມັກ ແລ້ວກະເດັກນ້ອຍ ແບບວ່າປະມານ 5 ປີຂຶ້ນເມືອ ບໍ່ຖອຍແຕ່ຝຣັ່ງນ້ອຍນະ. ບາງເທື່ອພໍ່ແມ່ມັນໃຫ້ບໍ່ຢາກລົງຕົມ ມັນກໍລົງຄືກັນ. ບັດເຮົານີ້ຢ້ານລູກອີ່ເປື້ອນ ບໍ່ ມັນຟາດເລີຍ. ແລ້ວກະໄຖນາຫັ້ນ ເຮົາໄຖຢູ່ນີ້ແມ່ນເຮັດດ້ວຍມືໝົດທຸກຢ່າງ ຍົກເວັ້ນເຄື່ອງຈັກ. ເຮົາກໍມີໄຖ ຄວາຍເນາະ ເອົາຄວາຍໄຖແບບພື້ນເມືອງຫັ້ນແຫຼະໄປ. ທຸກຢ່າງເຮົາເຮັດດ້ວຍມືເນາະ. ເຮົາມີຄົກຕຳເຂົ້າເນາະ. ໂຕນີ້ທາງໜ້ານີ້ແມ່ນອັນບ່ອນຕີເຂົ້າ ບ່ອນສະຫຼານ ເອີ້ນຫຼານເຂົ້າ ຕີເຂົ້າ ຕີເຂົ້າ ຕຳເຂົ້າ ຟັດເຂົ້າເບິ່ງ ວິທີຟັດເຂົ້າຕ່າງໆ ແລ້ວກໍວິທີໝ່າ ຈັກຊົ່ວໂມງ ເຮັດໜຶ້ງເນາະ. ກະໜຶ້ງແລ້ວເຮົາໃຊ້ເວລາດົນເທົ່າໃດ ເຮົາດັງຟືນມັນຈະໃຊ້ເວລາເທົ່າໃດ ຄັນໃຊ້ແກັສມັນຈະໃຊ້ເວລາເທົ່າໃດເນາະ. ຄັນໃຊ້ແກັສມັນຈະແລ້ວໄວ ມັນສຸກໄວເນາະ. ຄັນມີຟືນມັນບໍ່ສະໝ່ຳສະເໝີ ມັນສາມາດ. ນອກຈາກນັ້ນເຮົາກໍມີຈັກສານ ຈັກສານໄມ້ປ່ອງ ເຈົ້າເຫັນຮູ້ວ່າເມືອງລາວເນາະ ຫຼືວ່າປະເພນີ ຫຼືວ່າຊາວໄຮ່ຊາວນານີ້ ທຸກຢ່າງນີ້ເຂົາເຈົ້າເຮັດດ້ວຍມືໝົດ. ເປັນກະຕົ້ມກະຕ່າ ເປັນໝໍ້ ອັນນ່າ ເປັນຫວດເອີຍເນາະ ກະຕ່າ ອັນນ່າ ບຸງບໍ ເປັນຫວີບໍ ເປັນຫວີເຂົ້ານີ້ເນາະ. ແລ້ວກະຫວດໜຶ້ງເຂົ້າເປັນກຸບເປັນເກິ່ງນີ້ແມ່ນ ອັນນ່າ ເຮັດເອົາເອງວ່າຊັ້ນຊະ ແລ້ວເຂົາເຈົ້າບໍ່ຊື້. ເຮົາກະຮັບພາເຂົາເຈົ້າຮຽນ ຮຽນແລ້ວ ແລ້ວເຮົາກະເອົາເຄື່ອງທີ່ລະລຶກທີ່ຢາຍເຂົາເຈົ້າ ຄືວ່າເປັນນົກເນາະ ເຮົາສ້າງສານນົກໃນສ້າງ ຈະສ້າງສານນົກຫັ້ນ ສານກົບ ແລ້ວກະສານອັນນ່າ ຕົວມ້າເນາະ ມັນກະຢາຍເຂົາເຈົ້າ ເຂົາເຈົ້າເລືອກເອົາ ເປັນວ່າເປັນ souvenir gift ຂອງ Greenland ເນາະ. ກະໃນນັ້ນກໍຈະມີການອີດອ້ອຍ ເພາະມັນກ່ຽວ ມັນລິງເຂົ້າກັນເດ້ ອີດອ້ອຍ ບ້ານຫຼວງເຮົາມາແມ່ນອິ້ວອ້ອຍເນາະ ບາງທ້ອງຖິ່ນກໍອິ້ວອ້ອຍ ອີດອ້ອຍແຫຼະ ອີດອ້ອຍດ້ວຍໄມ້ ບາດນັ້ນຂ້າພະເຈົ້າຊິພາອີດເອົາ. ອ້ອຍເຮົາກໍບໍ່ໄດ້ຊື້ ເຮົາກໍມີປູກຢູ່ສວນເຮົານີ້ ທຸກຢ່າງເຮົາມີສວນອ້ອຍ ມີສວນຜັກອໍແກນິກ ເຮົາກໍເປັນສົ່ງເສີມ ຫຼືວ່າສົ່ງຂາຍຢູ່ຕາມໂຮງແຮມທີ່ໃຫຍ່ວ່າຊັ້ນ ເພາະວ່າລາຄາມັນແພງ. ສ່ວນຫຼາຍຜັກມັນເປັນຜັກທີ່ວ່າອໍແກນິກ ແລ້ວກໍຜັກເປັນຂອງຕ່າງປະເທດ ກໍ rosemary, oregano, parsley, ປະມານນີ້ ແລ້ວ beetroot ປະມານນີ້ເນາະ. ສົ່ງໂຮງແຮມທີ່ອາມາຕະກະບໍ່ ຫຼືວ່າສີ່ຫ້າດາວ. ອັນນັ້ນເຮົາກໍມີການຕີເຫຼັກເນາະ ຕີເຫຼັກເຂົາເຈົ້າເບິ່ງ ຕີເຫຼັກຕີພ້ານະເນາະ ແບບຂອງສຸດພື້ນເມືອງເຮົານີ້ ບາງຄົນມັນຢູ່ແຖວນອກຮູ້ດອກ ຂ້າພະເຈົ້ານີ້ກໍເຄີຍຊ່ວຍອ້າຍຊ່ວຍພໍ່ ອັນນ່າ ສູບເຫຼັກຕີພ້າຢູ່. ແລ້ວກະຕອນນັ້ນເຮົາກໍອະທິບາຍເນາະ ເພາະມັນກ່ຽວພັນກັບການ ອັນນ່າ ການກະເສດເນາະ ຕີ ເຮົາກໍບາງເທື່ອເຮົາກໍຊື້ເອົາ ບາງເທື່ອກໍມີໄດ້ເຫຼັກເນາະ ໄດ້ເຫຼັກມາ ເຮົາກໍປາດມາຂັດມາຕີເອົາເນາະ ກໍຊິໄດ້ພ້າດຸ່ມໜຶ່ງ ບໍ່ແມ່ນທຳມະດາ ເພິ່ນກໍຢາກຊິໄດ້ກໍ 3 ຊົ່ວໂມງພຸ້ນແຫຼະ ຄວາມທຸກຂອງຊາວນາວ່າຊັ້ນໆເນາະ ຫຼັງຈາກເຂົາໃຊ້ແລ້ວ ຖ້າມັນຫັກມັນອັນວິ່ນເດ້ ກໍໄປຣີໄຊເຄິນເນາະ ຕີຄືນເຮັດໃໝ່ວ່າຊັ້ນໆເນາະ. ແລ້ວເລື່ອງການຕະຫຼາດຂອງພວກເຮົານີ້ ມັນສ່ວນຫຼາຍມັນ ເຮົາໂຄສະນາທາງຫຼາຍດ້ານເນາະ ທາງໜັງສືພິມ ມາກາຊີນເນາະ ແລ້ວກະທາງອິນເຕີເນັດ ທາງເວັບໄຊຕ່າງໆ ແລ້ວກະເຮົາກະມີຄູ່ສັນຍານຳບໍລິສັດທ່ອງທ່ຽວ ໝາຍຄວາມວ່າບໍລິສັດທ່ອງທ່ຽວທົ່ວລາວນີ້ ອາດຈະວ່າມາພີ້ ຢ່າງບໍ່ເປັນກະຊິແມ່ນ 95 ເປີເຊັນ 5 ເປີເຊັນຊິບໍ່ໄດ້ ຍັງບໍ່ທັນຮູ້ເລື່ອງ 5 ເປີເຊັນ ໝາຍຄວາມວ່າຈີນ ຫຼື ເກົາຫຼີ ເຮົາບໍ່ເອົາ ເພາະຫຼາຍເຂົາເຈົ້າບໍ່ມັກດອກນະ ເຂົາເຈົ້າມາຢູ່ ເຂົາເຈົ້າມາແຕ່ໄທ ມັນບໍ່ເຮັດ ຄືຝຣັ່ງ ຝຣັ່ງມັນມັກເຮັດຈິງໆ ເພາະວ່າຄັນເຮົາເອົາຈີນແລ້ວມັນມາ ມັນຫຼາຍຄົນແລ້ວມັນ ຝຣັ່ງມັນໜີ ເຮົາຈະເນັ້ນແຕ່ຄົນຕ່າງຢູໂຣບ ຄົນຕ່າງປະເທດວ່າຊັ້ນເນາະ. ເຮົາສັນຍານຳບໍລິສັດທ່ອງທ່ຽວ ບໍລິສັດທ່ອງທ່ຽວທົ່ວຫຼວງພະບາງ ທົ່ວປະເທດລາວນີ້ ເກືອບວ່າ ດຽວນີ້ນະ ປັດຈຸບັນນີ້ເກືອບຮອດ 80 ບໍລິສັດ ແຕ່ບ້ານພັກໂຮງແຮມເຮົາກໍຍັງບໍ່ໄດ້ໄລ່ ຄືອາມາຕາກະ ຄືພູວາວ ຫຼວງພະບາງວິວເນາະ ແຕ່ລະປີສັນຍາ ປີຕໍ່ປີ ເຂົາເຈົ້າສົ່ງແຂກໃຫ້ເຮົາ ແລ້ວກໍຄອມມິດຊັນໃຫ້ເຂົາ ຄືໂຮງແຮມວິລລາຕ່າງໆເນາະ ກໍໄປລົງໄປໂຄສະນາ ເອົາໂບຣຊັວໄປຢາຍເຂົາເຈົ້າ ເຂົາເຈົ້າໄດ້ແຂກຕິດຕໍ່ເຮົາ ເພາະສະນັ້ນແຫຼະ ເດືອນໜຶ່ງເຮົາສະເລ່ຍ 40 50 ຫຼື 60 ຄົນຕໍ່ມື້ແລ້ວນະ ສະເລ່ຍປີໜຶ່ງກໍໄດ້ເປັນ 10 ປາຍພັນ 18 ພັນ ຫຼືກໍເກືອບວ່າ 20 ຄົນວ່າຊັ້ນເນາະ 20 ພັນຄົນວ່າຊັ້ນເນາະນະ. ຕົວນີ້ມັນກະດີໜຶ່ງ ສົ່ງເສີມການກະເສດ ແລ້ວກະທາງບໍລິສັດເຮົານີ້ເປັນບໍລິສັດທີ່ວ່າປະຊາຊົນມີສ່ວນຮ່ວມ ຢ່າງວ່າແນວນັ້ນ ຄືຕົວຢ່າງເນາະ ປະຊາຊົນຢູ່ບ້ານນີ້ສ່ວນຫຼາຍແມ່ນພະນັກງານຢູ່ບ້ານນີ້ແຫຼະ ເກືອບວ່າ 50 ເປີເຊັນ ທັງໝົດ 22 ຄົນ ແລ້ວກະເຮົາສົ່ງເສີມການສຶກສາຂອງນັກຮຽນ ໝາຍຄວາມວ່ານັກຮຽນທີ່ວ່າຄອບຄົວທີ່ວ່າດ້ອຍໂອກາດ ວ່າຊັ້ນເນາະ ໝາຍຄວາມວ່າພໍ່ແມ່ບໍ່ມີທຶນ ວ່າຊັ້ນເນາະ ງ່າຍໆເນາະ ເຮົາກະສົ່ງເສີມ ຕົວຢ່າງ ຫຼາຍປີຜ່ານມາ ເຮົາໄດ້ສົ່ງເສີມນັກຮຽນໄປຮຽນຢູ່ມະຫາໄລສຸພັນນະວົງ ກະຫຼາຍຄົນເຕີບ ມະຫາໄລສຸພັນນະວົງ ໂຮງຮຽນການຊ່າງ ໂຮງຮຽນ SOS ນີ້ ແລ້ວກະໂຮງຮຽນໜູນ້ອຍ ສົ່ງເສີມເຂົາເຈົ້າ ຈ່າຍໃຫ້ເປັນເດືອນ ເປັນເດືອນ ເປັນເດືອນໄປ ແລ້ວກະອີກໜຶ່ງ ເຮົາກະມີການສົ່ງເສີມຊາວບ້ານ ຄືຕົວຢ່າງບ້ານນີ້ແຫຼະ ບ້ານບົງຫວານນີ້ ຄືທ່ານເຂົ້າມາໃນຕະກີ້ ຫວ່າງກ່ອນຫົນທາງບໍ່ເປັນແນວນີ້ເດ້ເນາະ ຫົນທາງເທໃຫ້ກ່ອນແລ້ວ ໄດ້ສອງສາມອາທິດນີ້ແຫຼະ ກະທຶນພວກເຮົານີ້ເຄິ່ງໜຶ່ງ ແລ້ວກະທຶນທາງເມືອງເພິ່ນ 50 ລ້ານເນາະ ທາງເຈົ້ານະຄອນ ຂ້າພະເຈົ້າໃສ່ກັນ 120 ລ້ານ ໂຄສະນາ ເພື່ອຫຍັງ? ເພື່ອໃຫ້ປະຊາຊົນສະດວກເນາະ ກະສະອາດອີກຕື່ມເນາະ ເພາະວ່າເປື້ອນຂີ້ເຫຍື້ອຕ່າງໆ ແລ້ວກະເຮົາກະຊ່ວຍເຫຼືອທາງບ້ານແປງທາງຫ້ອມຕ່າງໆ ຊ່ອຍເຂົາເຈົ້າ ຫໍປະຊຸມບ້ານ ເຮົາກະເປັນຜູ້ປຸກໃຫ້ ປະຊຸມບ້ານໝູ່ບ້ານວ່າຊັ້ນຊະ ເພາະຫຼາຍໆຢ່າງເຮົາສົ່ງເສີມເຂົາເຈົ້າ ເຮົາໄດ້ເງິນມາ ເຮົາຊ່ວຍເຫຼືອສົ່ງເສີມໃຫ້ຊາວບ້ານມີສ່ວນຮ່ວມ ໃຫ້ປະຊາຊົນມີວຽກເຮັດງານທຳວ່າຊັ້ນຊະເນາະ ມີຢູ່ມີກິນ ນຳບໍລິສັດຂອງພວກເຮົາ. ແລ້ວຕົວນີ້ນີ້ເຮົາຈະມີຢູ່ ແຂກບາງຄົນຫັ້ນເນາະ ມັນຈະເລືອກວ່າ ເວົ້າອີກທີໜຶ່ງ ເຮົາຈະມີລວມອາຫານເນາະ ຕົວນີ້ແມ່ນໂຕະອາຫານການກິນ ບ່ອນນີ້ບ່ອນເສີບອາຫານ ເວົ້າອີກທີໜຶ່ງ ເລີ່ມເຮັດເຂົ້າຈົນໄດ້ເຂົ້າມາກິນ ໝາຍຄວາມວ່າ ຫຼັງຈາກເສັດສິ້ນກິດຈະກຳແລ້ວ ເຮົາມີສະແນັກໃຫ້ເຂົາເຈົ້າກິນ ເຮົາຈະມີໜຶ້ງເຂົ້າເນາະ ເຂົ້າໜຽວໃສ່ແອບໜ້ອຍ ຕໍ່ຄົນເນາະ ກິນໜ້ອຍໆ ເຮົາກິນເຂົ້າຊີມ ມີເຂົ້າໜຽວ ມີແຈ່ວບອງ ມີເຂົ້າໂພບ ຂະໜົມດອກບົວ ຂະໜົມຂີ້ໜູ ອັນນັ້ນເປັນສະແນັກໃຫ້ເຂົາເຈົ້າກິນ ໂອເຄ ກະ ຈອງອາຫານການກິນ ກະອາຫານຫຼວງພະບາງຂຶ້ນ ແລ້ວເນື້ອທີ່ນາເຮົາພຸ້ນແຫຼະ ກ້ອງກົກພ້າວລົງມາ ໝາຍຄວາມວ່າໂຕນີ້ແມ່ນເຮົາໃສ່ເມືອງອັນນ່ານ້ຳດົງ ເມືອງອັນນ່ານີ້ແຫຼະ ທ່ານາເດືອນນີ້ ຂຶ້ນໃນທ່ານ້ຳດົງລົງມາ ລົງມາ ສະເດັດນາເດືອນລົງມາ ທ່ານອັນນ່າ ລູຊີ ພະເຈົ້ານີ້ ລົງມາບ້ານນາເດືອນລົງມາ. ພວກເຮົາໂຊກດີເພາະຫຍັງ ເຮົາມີນ້ຳຕະຫຼອດປີ ເຮົາສາມາດອັນນ່າສາທິດໃຫ້ຝຣັ່ງດຳນາຕະຫຼອດປີວ່າຊັ້ນຊະ. ຝຣັ່ງ ອ້າວ ເມືອງລາວນີ້ປູກເຂົ້າໄດ້ຈັກລະດູ ສອງລະດູ ອ້າວ ເຈົ້າຄືປູກຫຼາຍເທື່ອຊັ້ນ ອ້າວ ຂ້ອຍມີນ້ຳເນາະ. ໝາຍຄວາມວ່າເຮົາປູກຕະຫຼອດປີ ແລ້ວເຮົາຕ້ອງກະເວລາ ອາທິດໜຶ່ງເຮົາດຳໄຮ່ໜຶ່ງ ຫຼື ສອງໄຮ່ ຄືມີການໝູນວຽນ ເພາະມັນຂາດວ່າຊັ້ນຊະເນາະ. ໂຕນີ້ດຳ ໂຕນີ້ໝານ ໂຕນີ້ເຫຼືອງ ໂຕນັ້ນກໍຊ້ອນ ຊ້ອນຂຶ້ນແບບຄືກົງລໍ້ນີ້ແຫຼະໄປ. ຄັນຊັ້ນ ຄັນມາ ໂອ້ ເບິ່ງໂຄສະນາເນາະ ມີເຂົ້າເຫຼືອງເຕັມທົ່ງນາ ມີເຂົ້າກ່ຽວ ບັດມາກູຄືບໍ່ໄດ້ກ່ຽວເຂົ້າ ຊິຕາຍເດ້. ຕ້ອງໄດ້ flexible ແນະເນາະ. ມີຫາດຳ ມີບ່ອນຫາດຳ ມີກ້າ ກ້າເຮົາຕົກຊ້ອນໆໄປນີ້ແຫຼະ ໄປຕາມ ມັນໄດ້ດຳໄດ້ທຸກຢ່າງວ່າຊັ້ນຊະເນາະ ຕາມທີ່ໂຄສະນາມາ. ແລ້ວກະມີເທົ່ານັ້ນເດ້ເນາະອາຈານ ມີຫຍັງກະຖາມມາເນາະ. ອັນໃດທີ່ວ່າບໍ່ລະອຽດ ຫຼືວ່າບໍ່ເຂົ້າໃຈ ແລ້ວກະມີຫຼາຍພາກສ່ວນ ຕາມຂ້າພະເຈົ້າໂນ້ດມານີ້ ນີ້ທາງມາຈາກພະແນກໂຍທາ ນະຄອນຫຼວງພະບາງນີ້ກະມີເນາະ ແລ້ວກະມາຈາກອັນນ່າໂຮງຮຽນຕ່າງໆ ບ້ານຄອຍກະມີແມ່ນບໍ່ນີ້? ແມ່ນ ພະແນກບ້ານຄອຍ ອາຈານຂັນທອງກະຮູ້ ຮູ້ລະວ່າອຳນວຍການ ຂັນທອງເນາະ ສ່ຽວເຈົ້າຫັ້ນແຫຼະ. ແລ້ວກະອັນນ່າ ອາຈານເພິ່ນມາແຕ່ໄທນີ້ເນາະ ມີສາມທ່ານເນາະ ມາຈາກມະຫາໄລລາຊະພັດບຸລີລັມເນາະ. ອັນນີ້ເປັນຄັ້ງແລກບໍ່ ມາລາວ ຫຼືມາຫຼວງພະບາງ? ຫຼາຍຄັ້ງ ຫຼາຍຄັ້ງເນາະ ແຕ່ບໍ່ເຄີຍມາລິບເພິງແລນບໍ່? ໄມ່ເຄີຍຄັບ ໄມ່ເຄີຍເນາະ. ອໍ ອັນນີ້ເປັນຄັ້ງແລກເນາະ. ໃຊ່ຄັບ ບໍ່ເປັນຫຍັງ ກະຍິນດີຕ້ອນຮັບເນີ. ແລ້ວຢູ່ນີ້ນີ້ມີທ່ານໃດແດ່ທີ່ເຄີຍມາລິບເພິງແລນຟາມ ຫຼືວ່າເຄີຍຮູ້ວ່າຊັ້ນນະ ເຄີຍຮູ້ຕາມ ໄດ້ຍິນ ແຕ່ໂຄສະນາ ໄດ້ຍິນແຕ່ຊື່ບໍ່?